ສະບາຍດີ. ກະໂຫຼກຫົວ ກະໂຫຼກຫົວຂອງຄົນ. ກະດູກແຂນເນາະ ກະດູກແຂນ. ອັນນີ້ຜູ້ສາວເຊກອງເນາະ ເມືອງດາກຈຶງ. ງາມເດ້ຄົນ. ອັນນີ້ກໍກະໂຫຼກຫົວຂອງຄົນເນາະ. ອັນນີ້ມັນຕັດຜ່າເຄິ່ງ. ອັນນີ້ເປັນ ນີ້ມີຫູ ດັງ ຕາ ມີແຂ້ວ. ອັນນີ້ແມ່ນບ່ອນບັນຈຸສະໝອງເນາະ ບ່ອນບັນຈຸສະໝອງ. ອັນນີ້ແມ່ນທາງລຸ່ມເນາະ ແລ້ວເປັນຫູນີ້. ອັນນີ້ແມ່ນແຂ້ວ ແຂ້ວປັດຟັນນີ້ ຢູ່ເບື້ອງເທິງເນາະ. ແລ້ວກະດູກແຂນເຮົາຈະເບິ່ງ ສົມມຸດນີ້ ກະດູກແຂນມັນເປັນແນວນີ້ ກະດູກແຂນຂອງຄົນເຮົາເນາະ. ກະດູກແທ້ໆເລີຍນີ້. ແຕ່ເຂົາມາແຕ່ໃສບໍ່ຮູ້ ເຂົາເອົາມາໃຫ້ເຮົາເບິ່ງ. ແລະ ອັນນີ້ກະດູກຄາງ ຄາງລຸ່ມເນາະ ເປັນແຂ້ວ ເຂົາລືມເອົາແຂ້ວ. ເປັນແບບນີ້ ສົມມຸດອັນນີ້ ມັນຢູ່ແບບນີ້ ແລ້ວໂຕນີ້ມາໃສ່ນີ້ ເນາະ ມື້ນີ້ເຮົາມາສຶກສາກ່ຽວກັບກະດູກຂອງຄົນເນາະ. ໃນພວກນີ້ກະດູກສັນຫຼັງ ກະດູກສັນຫຼັງນີ້ແຫຼະທີ່ສຳຄັນເນາະ ເຮັດໃຫ້ກາຍເຮົາຢືນຊື່ໄດ້ເນາະ. ແຕ່ນີ້ເປັນກະດູກແທ້ ເຂົາບໍ່ມີບ່ອນຈັບ ເຂົາກໍເລີຍເຮັດປາກໂຄ້ງ ບໍ່ແມ່ນກະດູກສັນຫຼັງເຮົາໂຄ້ງເດີພີ່ນ້ອງ. ອັນນີ້ມັນຈະເປັນແນວນີ້ເນາະ. ແຕ່ເບື້ອງຕົ້ນແທ້ເລີຍ ມັນຈະເປັນແບບນີ້ ເປັນຂໍ້ຕໍ່ ເປັນຂໍ້ຕໍ່ ຂໍ້ຕໍ່ຕໍ່ກັນຍາວ ເປັນບ່ອນນຳສົ່ງປະສາດເຮົາເນາະ ຂອງຄົນ. ນີ້ແມ່ນກະດູກຄາງ ກະດູກຄາງ ຄາງ ກໍຄືກະດູກຄາງທົ່ວໄປຫັ້ນແຫຼະ ກົດເນາະ. ແລ້ວກໍຊິຢູ່ຈາກນີ້ ຈາກໄປພຸ້ນມາຢູ່ທາງໂຄ້ງ ທາງເອິກເນາະ. ໄປລາທີເດ້ ໄມໂຄຣນ້ອຍເຊຍເຊຍ. ນີ້ແມ່ນກະດູກສະໂພກເນາະ ນີ້ ມັນຈະຢູ່ແບບນີ້ ມັນຢູ່ສອງຄູ່ ເປັນຄູ່ ແລ້ວອັນນີ້ແມ່ນກະດູກ ນີ້ ແບບກ້ວຍ ອັນນີ້ ເອີ້ນວ່າເຊືອງມົງ ເຊືອງມົງ ຍັງຄົງຮຽນຢ່າງລາວຢູ່ ບໍ່ຮູ້ເປັນພາສາລາວ. ກະດູກບ່ອນຂໍ້ຕໍ່ສຸດທ້າຍອັນນັ້ນຂອງກະດູກສັນຫຼັງເນາະ. ເດ້ ກ່ອນກັນໃຫ້ລາ ເຊືອງຊິ ເຊືອງໃຕ້ ຈີ ລະໃຕ້ ກະດູກມື ກະດູກມືເຮົາເນາະ ເປັນແບບນີ້ ກະດູກແທ້ໆນີ້ ຂ້າງໃນກະດູກເປັນແບບນີ້. ເດ້ ອັນນີ້ກະດູກສັນຫຼັງ ຕໍ່ເປັນແຖວ ເດ້ ໂອ້ ນີ້ເດ້.